ສະບາຍດີພີ່ນ້ອງ ສະບາຍດີເອັຟຊີທີ່ຮັກແພງກັນເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ສະບາຍດີຍາມບ່າຍພີ່ນ້ອງເນາະ ພົບພໍ້ກັນກັບຊ່ອງນ້ອງມິນີຄືເກົ່າຄືເດີມພີ່ນ້ອງເອີຍ. ອາດໂທ້ ຄືໄດ້ຊຸດງາມແທ້ນີ້ ນ້ອງມິ ຄືໄດ້ຊຸດງາມແທ້ນີ້ ມາ ຄືໄດ້ຊຸດງາມແທ້ນີ້. ເອົາເບິ່ງມາໃຫ້ປ້າລຸງເບິ່ງດູນີ້. ມາ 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 ສະບາຍດີປ້າລຸງລະ. ນ້ຳຄືໄດ້ເສື້ອງາມແທ້ ໃຜຊື້ໃຫ້? ໂອ້ໂທ້ ເອົາຫຍັງນະ? ເຂົ້າ. ມື້ນີ້ກໍມາຖຽງບ່າວດາວພີ່ນ້ອງເອີຍ ເອົາໃບຕອງມາສົ່ງໃຫ້ເພິ່ນ ໄວ້ຫໍ່ເຂົ້າຕົ້ມ. ຖົງເງິນໃຫຍ່ແທ້ນີ້. ຫຶ ໂອ້ ໃບຕອງພີ່ນ້ອງເນາະ ໄວ້ຫໍ່ເຂົ້າຕົ້ມ ບັດມື້ເພິ່ນເຮັດບຸນສັງຄະທານພໍ່ເພິ່ນພີ່ນ້ອງເອີຍ. ໃບຕອງ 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 ມາແຕ່ເຫິງແລ້ວລຸງ. ໂດຍ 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 ອ້າວ ສະບາຍດີ ພີ່ນ້ອງ ສະບາຍດີພີ່ນ້ອງເອີຍ ມາຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍ ອັນນີ້ນະ ບ່າວດຳມາໄດ໋. ໂອ້ຍ ອາດໂທ້ ມື້ນະປີ້ງນະ ສົ່ງໃຫ້ອ້າວນະ ມື້ນະ ປີ້ງລີ້ນບໍ່? ໂດຍ ກ່ອນນັ້ນ ບໍ່ ໄກ່ນ້ອຍວ່າເອົາມ້ຽນໃຫ້ນັ້ນເດີ ວ່າຊັ້ນ ມາຈົ່ງມ້ຽນບໍ່ເຫັນອ້າວເລີຍ ລືມເລີຍໄດ໋. ໄປຫ້ອຍໃສ່ຕິບເຂົ້າມ້ຽນນຳເຮືອນຄົວ ມາຜັດເຂົ້າຂົ້ວ ເຂົ້າຂົ້ວພຸ້ນແຫຼະ. ປາດໂທ້ ມາແຕ່ເຊົ້າແຕ່ຊ້ຽວອີ່ຫຼີພີ່ນ້ອງເອີຍ ປ້າກໍໄດ້ ເຮົາວ່າເອົາມາສ່ອງເບິ່ງວ່າໃຜຂົ້ວເຂົ້າຂົ້ວບັກພິກໃຫ້ເພິ່ນ. ເອົາຮົ່ມນະແມ່ ແດດນະ. ປາດໂທ້ ສະບາຍດີປ້າ. ປາດໂທ້ ພໍ້ກັນຄົບໜ້າເລີຍມື້ນີ້. ເອົາໃບຕອງມາໃຫ້ປ້າໄວ້ຫໍ່ເຂົ້າຕົ້ມເດີປ້າ. ສະບາຍດີ ໂດຍ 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 ໂດຍ. ມື້ອື່ນເນາະ ບໍ່ປ້າຫໍ່ນະ. ມື້ອື່ນຫໍ່ ແຕ່ວ່າມື້ອື່ນຜັດພາດເນາະ. ແມ່ນແລ້ວເນາະ. ໄດ້ຖ້ວຍແລ້ວເຮີ້ຍ ດຽວນີ້ນະ. ຊື້ມາແລ້ວ ພໍເປັນອີພີເນາະ ຫໍ່ເນາະ. ແມ່ນແລ້ວປ້າເອີຍ. ແມ່ນ ເຈົ້າຂ້າວເຂົາຊື້ຫຼືບໍ່? ເຮີ້ຍ ກໍຢາກຄືວ່າພໍເປັນພິທີໄດ້ເຮີ້ຍ ຄັນຫໍ່ແລ້ວຮະ ກິນ ຄັນຫໍ່ມັນຫາເຈົ້າໂຄມຂ້ອຍໂຄມ. ໂອ້ຍ ຫໍ່ເບິດກ້ວຍ ຫໍ່ເບິດກ້ວຍ ແລ້ວຜູ້ນີ້ກໍຢາກເຄມ ຜູ້ນັ້ນກໍຢາກເຄມ. ແມ່ນແຫຼະ ລະດັບພຸ້ນແຫຼະເນາະ. ໂອ້ຍ ເອີຍ ເປຍພົງໃຫ້ແລ້ວເຈົ້າ ກັນກູເປັນໜີ້ມຶງ. ມື້ງານນະກະເດິກໆມາ ຫິວເຂົ້າ ເຂົ້າໄປຫາອັນເຂົ້າປຸ້ນ ຄືບໍ່ມີນ້ຳ ເອົາເຂົ້າຕົ້ມອອກມາກິນ. ກໍເມື່ອພໍດີ ທ່ຽງກວ່າ. ນອນຢູ່ ນອນຢູ່ ຊ່ວງນີ້ວ່າໂທມາ ໂທມ ລືມເລີຍເຮົານະລຸງເອີຍ ລືມຄັກອີ່ຫຼີໃດ໋ ໄປຖ່າຍຄລິບໄປເບິ່ງເພິ່ນເຕັ້ນໜ້າຮ້ານ ແລ້ວລືມຮອດປີ້ງລີ້ນ ບໍ່ໄດ້ສົນເລີຍ ໄປສໍ້ແຕ່ຂາຂາວສາວໝໍລຳພີ່ນ້ອງເອີຍ. ມານັ່ງຫົວ ເອົາຕັງໄປແລ້ວມານັ່ງຫົວຄົນໄປເຈີຢູ່ອັນໜ້າຮ້ານຫັ້ນ ປ້ອນໜຶ້ງເຂົ້າແລ້ວກໍມາໜຶ້ງເຂົ້າຈັ່ງຫັ້ນ. ໂອ້ ມ່ວນຢູ່ປ້າເອີຍ ມ່ວນໃດ ຄັນວ່ານ້ອຍເພິ່ນຍ່າງເລາະໄປ ຍ່າງຍະ ຍ່າງຍະຢູ່. ຫຍັງປ້າ? ໃບ 100 ປ່ຽນ 20 ບາດ ໃບ 100 ປ່ຽນໃບ 20 ບາດ ປ່ຽນຫັ້ນແຫຼະ ຂ້ອຍມີໃບດຽວເດ້ ຂ້ອຍມີໃບດຽວ ປ້າຊິປ່ຽນກໍປ່ຽນ. ໂອ້ ເອົາໃບ 100 ປ່ຽນໃບ 20 ເນາະ. ບໍ່ມີປ້າ ບໍ່ມີ. ຖືກບໍ່ລຸງ ຖືກບໍ່? ເບິດ 120 ບາດ. ອາໂທ້ ເລກໄທບໍ່ເຄີຍຖືກຈັກເທື່ອ ເລກນີ້ເຂົາແກ່ນະ ສີ່ງວດ 2000. ໂອ້ ມັນຖືກ 60 ບາດ. ໂອ້ ມື້ລະ 10 ບາດ 20 ບາດ. ແຕ່ເທລະມາບໍ່ຖືກຮອດເລກ ບໍ່ໃກ້ເລີຍບໍ່? ໂດຍ ໂດຍ. ເພາະວ່າໄປງານເພິ່ນແລ້ວວ່າ ຂໍໃຫ້ໄດ້ທຳບຸນທຳທານເດີລຸງເອີຍ ເນາະ. ເມື່ອຮອດໄປຈອດລົດໄວ້ ບັດງົວມາຊອນທ້າຍລົດ. ບາດນີ້ມື້ທີສອງໄປຈອດໄວ້ກໍມາຊົນອີກ. ອ້າວ ຖືກ 61. 61 ບາດນີ້ເລກແມວລະພັນ. ຍາຍອ້ວນ ຄັນມັນຊື້ຫຼາຍຄືເຮົານະ ມັນຖືກຫຼາຍ ຍາຍອ້ວນ. ມື້ໜຶ່ງກໍຖືກສອງເວລາເດ້. ທາງບົນກໍຖືກ ທາງລ່າງກໍຖືກເພິ່ນນະ. ມັກໃຫ້ຫຍອກພີ່ນ້ອງເອີຍ ຄັນວ່ານ້ອຍກໍໄດ້. ບ່າວດາວມາແລ້ວບໍ່ ແຕ່ໃນເມືອງ? ອັນນີ້ກໍ ໂອ້ຍ ເພື່ອຊິອອກແຕ່ຄອກໝູ ເຊົ້າທ່ຽງແລງ ເກືອແລ້ວ ເກືອແລ້ວ ພໍໄດ້ອາບນ້ຳໃຫ້ມັນໄດ້ບັດນີ້ ຕອນທ່ຽງກໍໄດ້. ໂຕໝູຂຸນໝູນ້ອຍນັ້ນ 43 ໂຕ. ບາດນີ້ໝູແມ່ພັນເດ້? ແມ່ພັນກະສີ່ໂຕ ຫ້າທັງໂຕເອົາໄວ້. ໂອ້ ເຮົາຂາຍໄປນຳແດ່ ເຮີ້ຍ ເຮີ້ຍ ໄກ່ນະກິນຫຍັງເຮີ້ຍ ອັນນັ້ນນະເຮີ້ຍ. ປົກກະຕິຈັກເດືອນເອົາຂາຍຊັ້ນນະ? ນັກລຸງ ປົກກະຕິຈັກເດືອນເຮົາຂາຍຊັ້ນນະ? ເອົາ 4 ເດືອນ. 4 ເດືອນມາໄລ່ໃສ່ວ່າ 3 ເດືອນປາຍ 4 ເດືອນ. ຫົວອາຫານໂຕໜຶ່ງປະມານຈັກສອບ? ໂຕລະເຈັດສອບ. ເຈັດສອບ ເທົ່າໃດສອບ? ອ້າວ ບັດສອບໜຶ່ງເທົ່າໃດວະ? ຄັນອາຫານນ້ຳນົມກະ 800 ປາຍ. ຄັນອາຫານທຳມະດານີ້ກະໂຕໃຫຍ່ ອາຫານໝູຂຸນໝູໃຫຍ່ກິນນີ້ກະສອບລະ 400 ກວ່າບາດ ເກືອບ 500 ຫັ້ນແຫຼະ. ມາເຖິງແລ້ວບໍ່ລາວແຕ່ປາກຊ່ອງ? ສະບາຍດີ ສະບາຍດີ. ປະມານຊ່ວງໃດ? ຕ່ຳສຸດເດືອນ ຂາຍບໍ່ຕ່ຳກວ່າ 4000 ເນາະ ຄ່າເບັດເສັດ. ເບັດເສັດນີ້ຕີໄປເກືອບໆ 5000 ພຸ້ນແຫຼະລຸງ 5000 ພຸ້ນແຫຼະ. 5000 ບໍ່ຢູ່ນະ 5000 ນະ. 4 ເດືອນປະມານຈັກໂລ ເອົາໄປເຮົາຈັ່ງໄດ້ຂາຍ? ເຮົາປ່ອຍໄປເມື່ອກີ້ນີ້ ພໍດີໄດ້ໂຕລະ 100 ໂລ. 4 ເດືອນບໍ່ເອົານີ້? ແມ່ນ 4 ເດືອນ. 100 ໂລ. ແຕ່ເຮັດນ້ຳໜັກໄດ້ສ່ຳນັ້ນຖືວ່າບໍ່ທຳມະດາ. ກິໂລລະ. ແມ່ນ ຖ້າໄປໄດ້ສ່ຳນັ້ນຖືວ່າຝີມືໄດ້ນະ. ອັນນີ້ເຮົາເອົາຕໍ່ເຂົາມາຈັ່ງໄດ້ບັດນີ້ນະ. ໂອ້ ເພາະວ່າເຮົາຊື້ໝູເຂົາ 3 ເດືອນມາ ເອົາມາຂຸນເດືອນໜຶ່ງ. ກໍໄດ້ກຳໄລຢູ່ເນາະ. ແມ່ນ ເຫຼືອຢູ່ເລັກໆນ້ອຍໆ. ບາດນີ້ກິໂລເທົ່າໃດເອົາມາເຮົາຂາຍ? ພໍ່ດາວແຊບ ພໍ່ດາວ. ໝ່ອງໃດນີ້ເຮົາຂາຍໂລ 54,000 ລຸງ. ໂລ 54,000 ມັນຖືກເທົ່າໃດເອົາ? 80 ປາຍບາດຢູ່ເດ້ເນາະ ບ່າວດາວເນາະ. ໂອ້ ໂລ 85 ບໍ່ຢູ່ເດ້ເຂົາວ່າ. 85 ເນາະ. 54 ແລ້ວ 80 ກວ່າ 85 ນີ້ແຫຼະ. 85 86 ຜູ້ບໍ່ຈັກແຫຼະ. ໂອ້ ເພາະວ່າ 50,000 ນີ້ກໍປະມານ 80 ບາດເນາະ. ໂດຍ ຖືວ່າຕຶງຂະໜາດນັ້ນນະ. ຕຶງແລ້ວ ຊຸມື້ນີ້ 55 56 ເດ້ຊຸມື້ນີ້. ຍັງຂະຫຍັບຢູ່ບໍ່? ຂະຫຍັບຂຶ້ນໄດ໋ດຽວນີ້. ອໍ ຄັນໄດ້ປ່ອຍນີ້ກໍຄັກເລີຍ. ຄັນໃຜມີໝູຫຼາຍແດ່ ສົມມຸດວ່າໝູເຈົ້ານີ້ມີ 30 ໂຕຊິຂາຍນະ ເຂົາມາເອົາໝ່ອງດຽວນີ້ ເຂົາໃຫ້ 58 ເລີຍ. ຄັນແບບວ່າພວກເຂົາເຈົ້າລ້ຽງຫຼາຍຫັ້ນນະ. ໄດ້ເປັນກ້ອນເປັນກ້ອນເນາະ. ເປັນກ້ອນເລີຍ. 4 ເດືອນເອົາເປັນກ້ອນ. ຫົວໜ້າເບແລ້ວກໍປັບໝ່ອງດຽວເນາະ. ແມ່ນ ຫົວໜ້າເບແລ້ວໄປເອົາຂອງຊຸມຂ້ອຍນະ. ໂອ້ ແມ່ນ. ໂອ້ ໄປເອົາຊິງມາ ລາວວ່າບໍ່ມີ ບໍ່ມີໝູ ບໍ່ມີໝູສົ່ງຕະຫຼາດ. ໂອ້ ລາວກໍເອົາເບິດທຳໄມກັນ ຕະຫຼາດນີ້ແຫຼະ. ເຂົາເອົາມາ ເຂົາຊິມາເຊື່ອ ເຂົາກໍມາປະ ບໍ່ໄດ້ເພື່ອອາຫານ. ແມ່ນແຫຼະ. ປະໄວ້. ເພາະວ່າ 10 ໂຕຢ່າງໄດ້ ເຂົາຈະປະໄວ້ໃຫ້ມັນອັນເບິດຂີ້ມັນນີ້ບໍ່ດາວ. ແມ່ນໆ. ໃນໃຈເຂົາເຈົ້າບໍ່ຢາກໃຫ້ເກືອຊ້ຳຕອນຂຶ້ນຊິງນະ. ແມ່ນໆ. ຊັ້ນແມ່ຄ້າສະຫວັນມາພໍ້ໝູຂ້ອຍ ເຂົາເຈົ້າຊິປົບບໍ່? ຢ້ານນະ. ໄຫວເດ້. ເອົາ ປົກກະຕິເຮົາກໍຮອດເວລາເຮົາກໍເກືອເນາະ. ແມ່ນ. ເຈົ້າພັດມາອັນຫຼັງເວລາເຮົາເກືອນີ້ ເຮົາກໍເກືອຢູ່ແລ້ວ ແລ້ວໝູປົກກະຕິມັນເກືອລະວ່າ ບໍ່ເກືອມັນກໍຮ້ອງຄັບທີບແລ້ວ. ເຂົາລອງຕິດຫຼືວ່າເຂົາມາເບິ່ງ? ມາເບິ່ງຊື່ໆ. ເຂົາຄາດໄດ້ວ່າ 100 ກວ່າຢູ່ແລ້ວ. ແມ່ນ ຄາດວ່າ 100 ກວ່າຢູ່ແລ້ວ. ປົບບັກໃຫຍ່ ຢ້ານມັນມັນໂພດວ່າຊັ້ນ. ປົກກະຕິມັນກິນແລ້ວກໍເຮົາເກືອຄາບໜຶ່ງກໍປະມານ 3 ໂລຢູ່ບໍ່? ປະມານ ໂຕໜຶ່ງໂຕລະໂລເລີຍເດ້ລຸງ. ໂອ້ ໂຕລະໂລ. ຄາບລະໂລ. ມັນໃຫຍ່ນະ ໂຕລະໂລພຸ້ນໃດ໋. ໂລ ເຂົາວ່າເຂົາມາຢ້ານເຮົາເກືອຄາບດຽວ 100 ໂຕໂລດຽວທີ່ເຮົາເວົ້ານີ້. ແມ່ນ. ເອົາໝູເຮົາມັນໃຫຍ່ມັນອ້ວນຢູ່ແລ້ວ. ໂອ້ ມັນໃຫຍ່ອັນນັ້ນຢູ່ແລ້ວ. ປະມານ 100 ຈັກໂລ? ບໍ່ເກີນ 103 104 ໂລດອກບໍ່ດາວ ຢູ່ແຖວນີ້ແຫຼະ. ເພາະວ່າ ສຸດເທົ່າໃດຫາຂາຍໄປ 16 ໂລ? ມື້ນັ້ນ 105 ໂລຄືວ່າ. ພື້ນທີ່ລະ. ແມ່ນ. ໂອ້ 105 ໂລມັນກໍສົມຄວນເລີຍ. ສົມຄວນໄດ໋ ໝູ 105 ໂລ. ຖາມສອງຄົນ ຖາມສອງຄົນບໍ່ໄດ້ຂຶ້ນໄດ້ລາວ. ບໍ່ຂຶ້ນໄດ໋ລຸງ. 105 ໂລເນາະ. ຫາມສອງຄົນທັງກົງບໍ່ຂຶ້ນໄດ໋. ຂະໜາດມື້ນະສີ່ຄົນ ຄົນລະຂ້າງນີ້ ຜູ້ໜຶ່ງຢູ່ຫົວຢູ່ທ້າຍ ຢູ່ຫົວຢູ່ທ້າຍນີ້ ຍັງ ໂອ້ຍ ຍັງເທໄຖໄປ ສີ່ຄົນນະຫະ. ໝູບໍ່ທຳມະດາເນາະ ຢູ່ໃນຫ້ອງພຸ້ນເດ້. ວ່າທີ່ນີ້ກົງມັນກໍໜັກແນ່ ກົງມັນພັດ 29 ໂລເດ້. ປາສະເພາະແລ້ວ 29 ບວກ 105 ໂລ ກົງນະ 29 130 ປາຍ. ແມ່ນ 130 ປາຍ 134 135 ໂລ. ບາງໂຕກໍ 120 ປາຍ ໂຕນ້ອຍກວ່າໝູ່ ໂຕຂ້ອຍເວົ້ານັ້ນ ມັນໄດ້ 96 ໂລນັ້ນ ໄດ້ 125 ໂລ ລົບອອກ ລົບອອກ 29 ກໍເຫຼືອ 96. ໂອ້ ຕ່ຳສຸດ ເພາະວ່າ 4 ເດືອນນີ້ ບໍ່ຕ່ຳສຸດກໍ 100 ໂລເນາະ. 100 ໂລໃດ໋ ຫາກຄືວ່າແລ້ວ ໝູເຂົາເຈົ້າ ໂຕເຂົາເຈົ້າ ເຮົາເອົາມາຕໍ່ນະ ມັນ ໝູບໍ່ໄດ້ລ້າງບໍ່ດາວ. ບໍ່ແມ່ນແລ້ວເນາະ ມັນກໍໃຫຍ່ແລ້ວເນາະ. ເອີ ມັນໃຫຍ່ເລີຍເດ້. ບັດນີ້ເຮົາມາເລັ່ງອາຫານເອົາໜ້ອຍ ມັນກໍ ເຮົາມາເລັ່ງເອົາ ເລັ່ງໝົດຍັງແລ້ວ. ໂອ້ຍ ແບບວ່າໝູເຂົາຄັດຜ່ານເນາະ. ແມ່ນ ມັນຜ່ານແລ້ວ. ຄືວ່າເຂົາລ້ຽງບໍ່ຫຼາຍ ເຂົາກໍດູແລ. ແມ່ນ ແຕ່ມັນຍັງນ້ອຍ ມັນກໍບໍ່ໄດ້ເປັນນັ້ນເປັນນີ້ຫັ້ນເດ້ ບໍ່ໄດ້ເຈັບທ້ອງ ບໍ່ໄດ້ເຈັບໄສ້. ໂອ້ ບາດນີ້ ລ້ຽງງ່າຍພີ່ນ້ອງເອີຍ. ໂອ້ ຍົວໆ ແຊວໆ ຢູ່ພີ່ນ້ອງເອີຍ. ເກືອແລ້ວກໍແບບວ່າລ້າງນ້ຳເນາະ. ແມ່ນລຸງ ມັນມັກສະອາດເດ້ໝູນະ. ເອົາໄວ້ສ່ຳນີ້ກ່ອນພີ່ນ້ອງເນາະ. ສຳລັບຄລິບນີ້ ຂອບຄຸນຫຼາຍໆ ສູ່ຜູ້ສູ່ຄົນ. ພົບກັນຄລິບໜ້າພີ່ນ້ອງເອີຍ. ສະບາຍດີ.